ສະບາຍດີທຸກຄົນ, ມື້ນີ້ກະ ຂ້ອຍກະຊິມາເຮັດອັນນີ້ເນາະ ຕົ້ມຊົ່ວໄກ່ເນາະ. ນີ້ກະຕົ້ມນ້ຳໃຫ້ມັນເດືອດໆ ທຸກຄົນ, ໃສ່ຕະໄຄ ແລ້ວກະໃບມະກູດ ຂ່າລົງໄປ ຕົ້ມມັນເດືອດເນາະ. ແລ້ວກະຊິເອົາໄກ່ລົງແລ້ວມື້ນີ້ທຸກຄົນ. ອັນນີ້ກະໄກ່ ຢາກກິນຊົ່ວໄກ່ ໄກ່ກະຜ່າຮຽບຮ້ອຍແລ້ວ ໃຫ້ມັນອັນນີ້ເດ້ ໃຫ້ມັນສຸກໄວແດ່ເນາະ. ເຮົາກະເອົາໄກ່ລົງເລີຍບາດນີ້ ຕົ້ມໄປ ມັນເປື່ອຍໆ ເຮົາຈັ່ງມາສີກເນາະທຸກຄົນ. ຕົ້ມໄກ່ເຮົາກະສຸກເປັນທີ່ຮຽບຮ້ອຍແລ້ວທຸກຄົນ ສຸກແລ້ວ ໄປຖ້ວຍໆເລີຍ. ຊິເອົາມາສີກໄດ້ບໍ່ນີ້ທຸກຄົນ? ລອງໃສ່ຂຽງກ່ອນ ເອົາມາສີກ ແລ້ວກະໄປຕົ້ມອີກແຫຼະທຸກຄົນ. ຕົ້ມພໍມັນສີກໄດ້ກ່ອນ ແລ້ວກະໄປຕົ້ມອີກ. ເອົາມີດນີ້ແຫຼະສັບເອົາ ເພາະມັນຮ້ອນເດ້ ສັບຕອນນ້ອຍໆເອົາ ແລ້ວກະໄປຕົ້ມອີກລອບສອງ. ປຸງແລ້ວ ແລ້ວກະໄປຕົ້ມອີກຄືເກົ່ານະທຸກຄົນ. ສັບຕອນນ້ອຍໆ ໃສ່ຈານໄວ້ກ່ອນ. ສັບແລ້ວກະເອົາໃສ່ຈານ. ຕົວຕິດກະດູກກະ ປະໄວ້ແຫ້ງກະດູກມັນ ມັນກະມີເນື້ອຕິດຢູ່ທຸກຄົນ ອອກບໍ່ເບິດດອກ. ຕົ້ມກະຫອມໆເລີຍທຸກຄົນ. ເອົາມາໃສ່ ຕົກໃຈ ຕົກໃຈລູກຄ້າເວົ້າກັນບາງຢ່າງ. ຊ່ຳນີ້ກະໄດ້ລະ. ທຸກຄົນ ໄດ້ແລ້ວ ໄກ່ນ່ອງໜຶ່ງກະໄດ້ຫຼາຍເຕີບຢູ່ເນາະ. ມາບາດນີ້ທຸກຄົນ ແລ້ວກະໃຫ້ໃສ່ເຂົ້າຂົ້ວ ຈະປຸງນ້ຳປາຊູລົດລົງໄປໄດ້ແລ້ວ. ໃສ່ເຂົ້າຂົ້ວບາດນີ້ ແລ້ວກະໝາກພິກ ໃສ່ເບິດນີ້ບໍ່ເຮີ້ຍ? ໂອ້ ໃສ່ເບິດນີ້ ໃສ່ນີ້ ເຂົ້າຂົ້ວໃສ່ອີກທຸກຄົນ. ຕົ້ມອີກກ່ອນເນາະທຸກຄົນ. ແລ້ວກະໄປຕົ້ມທຸກຄົນ ຕົ້ມແລ້ວແລ້ວ ແລ້ວກະຊິມາໃສ່ຜັກລົງບາດນີ້ ຜັກຫອມລົງໄປໄດ້ບາດນີ້. ຊິໂຮຍຜັກ ແລ້ວກະໝາກພິກນຳເນາະ ພິກແດງໆລົງໄປ. ຫອມໆ ທຸກຄົນເອີຍ ນົວຂະໜາດ. ເບິດເທົ່ານັ້ນຄວາມແຊບຄວາມນົວ. ແລ້ວ ແລ້ວກະຄົນບາດນີ້. ເບິ່ງທຸກຄົນ ເປັນຕາແຊບບໍ່? ຫອມບໍ່ທຸກຄົນບໍ່? ມາເດີ ມາກິນນຳກັນທຸກຄົນ.